ສະບາຍດີທ່ານຜູ້ຊົມ, ມື້ນີ້ບ່າວສົມບູນກໍໄດ້ເດີນທາງມາທີ່ຊົນນະບົດຫວຽດນາມທ່ານຜູ້ຊົມ. ຢູ່ທີ່ຊົນນະບົດຫວຽດນາມ ອາກາດໜາວສຸດຍອດເລີຍທ່ານຜູ້ຊົມ. ເດີນທາງມາຈາກຈຸດທຸມຊຽງຕູບ ເຂົ້າມາຊາຍແດນລາວ ແລ້ວກະຂ້າມມາໃສ່ດິນຫວຽດເລີຍທ່ານຜູ້ຊົມ, ຊົນນະບົດຫວຽດນາມນະ. ຈັ່ງຊັ້ນແຫຼະ ບ່າວສົມບູນຊິຖ່າຍໃຫ້ເບິ່ງຕັ້ງແຕ່ການເດີນທາງເຂົ້າມາພຸ້ນແຫຼະ. ນີ້ທ່ານຜູ້ຊົມ, ຕອນນີ້ບ່າວສົມບູນເດີນທາງມາກະຮອດຫຼັກໝາຍແລ້ວທ່ານຜູ້ຊົມ, ຫຼັກໝາຍ 584 ຊິເຂົ້າໃສ່ດິນຫວຽດນາມເລີຍເນາະທ່ານຜູ້ຊົມ. ໄປທາງຫຼັງນີ້ແມ່ນດິນຫວຽດນາມນະທ່ານຜູ້ຊົມ. ນີ້ຂ້າມຫຼັກໝາຍໂຕນີ້ໄປ ຖືວ່າດິນລາວນີ້ສຸດພຽງສ່ຳນີ້ນະທ່ານຜູ້ຊົມ. ນີ້ຂ້າມຟາກມານີ້ກໍແມ່ນດິນຫວຽດນາມ. ນີ້ທົ່ງນາໂຕນີ້ນີ້ແມ່ນທົ່ງນາຂອງຫວຽດນາມເດີທ່ານຜູ້ຊົມ. ນີ້ແມ່ນນາຂອງຫວຽດນາມ, ເຂົ້ານີ້ ໂອ້ ຂຽວງາມຂະໜາດໃດ. ນາຂອງຫວຽດນາມ. ໄປຝັ່ງນີ້ໜ້ອຍໜຶ່ງນີ້ ກາຍຫຼັກໝາຍໄປນີ້ທ່ານຜູ້ຊົມ, ເວັ້ນຄືຫັ້ນປະມານ 2 ແມັດ ກະຝັ່ງລາວ. ນີ້ຝັ່ງລາວ ມານີ້ມີທົ່ງນານີ້, ທຳອິດນີ້ກໍແມ່ນຫວຽດນາມ. ແລ້ວທ່ານ ແລະ ບ່າວສົມບູນຊິເດີນທາງໄປອີກ, ເຂົ້າໄປຊົນນະບົດຫວຽດເດີທ່ານຜູ້ຊົມ. ພຸ້ນ ອັນນີ້ບ້ານຊົນນະບົດຫວຽດ. ຈັ່ງໃດບ່າວສົມບູນຈະເດີນທາງເຂົ້າໄປໜ້ອຍໜຶ່ງ ຮອດຊົນນະບົດຫວຽດແລ້ວ ຊິເລາະຖ່າຍເບິ່ງບ້ານເມືອງຂອງຊົນນະບົດຫວຽດນະ ເປັນຈັ່ງໃດທ່ານຜູ້ຊົມ. ນີ້ທ່ານຜູ້ຊົມ ຈາກຫຼັກໝາຍເຂົ້າມານະ ແລ້ວກະມາອີກປະມານ 100 ແມັດ ກໍຈະເຈີປ້ອມນະ, ເປັນປ້ອມນ້ອຍໆ ທີ່ວ່າທະຫານຫວຽດເຂົາເຈົ້າຍາມນະ, ແຕ່ມື້ນີ້ເຂົາເຈົ້າບໍ່ໄດ້ຍາມເດີທ່ານຜູ້ຊົມ. ວ່າສົມມຸດຊິເດີນທາງເຂົ້າໄປຕໍ່ ເຂົ້າໄປທາງບ້ານຫວຽດພຸ້ນແຫຼະທ່ານຜູ້ຊົມເອີຍ, ໄປອີກປະມານ 100 ແມັດ ກໍຈະຮອດບ້ານຫວຽດນີ້ເດ້ ທາງໜ້ານີ້ນະທ່ານຜູ້ຊົມເອີຍ. ບ່າວສົມບູນເດີນທາງມາຮອດຈຸດນີ້ ຖືວ່າຊິເລີ່ມເຂົ້າບ້ານຊົນນະບົດຫວຽດເດ້, ແຕ່ວ່າກ່ອນຊິຮອດບ້ານຊົນນະບົດຫວຽດ ມັນຈະມີຫ້ວຍ ຫ້ວຍກັ້ນນີ້ທ່ານຜູ້ຊົມ, ຫ້ວຍໂຕນີ້ນະ ນ້ຳໄຫຼຕະຫຼອດແລ້ງຕະຫຼອດຝົນເລີຍ. ຖືວ່າຂ້າມຫ້ວຍໂຕນີ້ໄປແມ່ນບ້ານຂອງຊົນນະບົດຫວຽດນີ້ທ່ານຜູ້ຊົມ, ແຕ່ວ່າລົດຈັກຂອງບ່າວສົມບູນຄືຊິໄປບໍ່ໄດ້ດອກນະ. ເພາະວ່າມັນລຸຍນ້ຳ ມີແຕ່ຫີນບັກໃຫຍ່ໆ ແລະ ຈັ່ງຊັ້ນແຫຼະ ບ່າວສົມບູນຊິຈອດລົດຈັກປະໄວ້ນີ້ ຊິຍ່າງຂ້າມເອົາທ່ານຜູ້ຊົມນະ, ຊິຍ່າງຂ້າມໄປຝັ່ງນັ້ນນະ ໄປເລາະເບິ່ງບ້ານຊົນເຜົ່າຂອງຫວຽດນາມເດີທ່ານຜູ້ຊົມ. ຈັ່ງຊັ້ນແຫຼະ ບ່າວສົມບູນຊິຍ່າງເອົາ ຍ່າງຂ້າມຫ້ວຍເອົາທ່ານຜູ້ຊົມເອີຍ. ນ້ຳກໍໃສດີເດ້. ສັງເກດເບິ່ງທຳມະຊາດຂອງຝັ່ງຫວຽດນາມນີ້ນະທ່ານຜູ້ຊົມ, ເຂົາເຈົ້າຮັກສາຄວາມອຸດົມສົມບູນຂອງທຳມະຊາດຂອງປ່າໄມ້ໄວ້ໄດ້ດີເດ້. ຖືວ່າບໍ່ເຫັນເຂົາເຈົ້າເຮັດໄຮ່ເຮັດສວນນະທ່ານຜູ້ຊົມເອີຍ. ໂອ້ ສັງເກດພູຜາປ່າດົງນະ ເຂົາເຈົ້າຈະບໍ່ໄດ້ມີການທຳລາຍປ່າໄມ້ພວກມັນໄດ້ເດ້ທ່ານຜູ້ຊົມເອີຍ. ອັນນີ້ກະກຳລັງຊິຮອດບ້ານນະທ່ານຜູ້ຊົມ. ໂອ້ ເສັ້ນທາງເຂົາເຈົ້າຄັກອີ່ຫຼີທ່ານຜູ້ຊົມເອີຍ, ເຂົາເຈົ້າປູຄອນກຣີດນະ ນີ້ເດ້ ເປັນທາງຄອນກຣີດປູຍ່າງເຂົ້າບ້ານເລີຍນະພຸ້ນນະ. ທຳມະຊາດກະງາມອີ່ຫຼີ. ອັນນີ້ແມ່ນທຳມະຊາດທາງໜ້າບ້ານເຂົາເຈົ້າເດີ. ບ່າວສົມບູນກຳລັງຊິກ້າວຊິຍ່າງເຂົ້າບ້ານນີ້ທ່ານຜູ້ຊົມເອີຍ. ທຳມະຊາດງາມອີ່ຫຼີ. ເຂົ້ານາເຂົາເຈົ້າກໍກຳລັງຂຽວງາມຊຸ. ສຳລັບອາກາດນີ້ແມ່ນທາງຝັ່ງຫວຽດເດີ ໜາວກວ່າຝັ່ງລາວທ່ານຜູ້ຊົມ. ຄືຝັ່ງລາວ ບ່າວສົມບູນກາຍເຂົ້າມາເຂດຈຸດສຸມຊຽງຕູບ ອຸນຫະພູມ 18 ອົງສາເຊ, ແຕ່ມາຝັ່ງຊົນນະບົດຫວຽດ ອຸນຫະພູມຢູ່ 15 ອົງສາເຊຕອນນີ້ທ່ານຜູ້ຊົມ. ຂະໜາດວ່າຕອນທ່ຽງໄດ໋ນີ້ ຊ່ວງນີ້ຊ່ວງ 12 ໂມງເຄິ່ງ ຕອນທ່ຽງ ທ່ຽງກາງເວັນ ແຕ່ວ່າອຸນຫະພູມຢູ່ໃນ 15 ອົງສາເຊທ່ານຜູ້ຊົມເອີຍ. ຖືວ່າໜາວແຮງນະ. ແຕ່ຖ້າຫຍັບໄປອີກທາງຊົນນະບົດ ຫຍັບເຂົ້າໄປທາງບ້ານຕໍ່ໆໄປກໍແຮງໜາວກວ່ານີ້ ເພາະວ່າເຂດນີ້ມັນໃກ້ນ້ຳທະເລແດ່ທ່ານຜູ້ຊົມ. ນີ້ ສັງເກດເບິ່ງທ້ອງຟ້າທ່ານຜູ້ຊົມ ຄຶ້ມຕະຫຼອດເລີຍ ບໍ່ເຫັນແດດເລີຍ ຂະໜາດເປັນຕອນທ່ຽງ. ຖ້າຫຍັບໄປອີກໜ້ອຍໜຶ່ງທ່ານຜູ້ຊົມ ຫຍັບໄປທາງນີ້ນະ ເຂົ້າໄປອີກບ້ານໜຶ່ງສອງບ້ານ ແຮງຝົນຕົກຝົນຝອຍເລີຍຊ່ວງນີ້ນະ. ຖືວ່າເປັນປາກົດການທີ່ຕ່າງໝູ່ເນາະທ່ານຜູ້ຊົມ ໜາວແຮງ. ສຳລັບຈຸດທີ່ບ່າວສົມບູນຢືນຈຸດນີ້ແມ່ນຈຸດສະໜາມຫຼວງທ່ານຜູ້ຊົມ. ມັນເປັນສະໜາມຫຼວງຂອງບ້ານນະ ເຂົາເອີ້ນວ່າເດີ່ນອີ່ຫຍັງແຫຼະ ບ່າວສົມບູນກໍບໍ່ເຂົ້າໃຈນະ. ມັນເປັນເດີ່ນນ້ອຍໆໃນປະຈຳບ້ານ ມີງານມີຫຍັງແລ້ວເຂົາເຈົ້າກໍຈະມາວາງເຕັນວາງຫຍັງສະແດງຢູ່ເຂດນີ້ແຫຼະ. ນີ້ທ່ານຜູ້ຊົມ ອັນນີ້ແມ່ນຈຸດສະໜາມຫຼວງເນາະ ຂອງບ້ານຫວຽດນາມ ບ້ານຊົນນະບົດນີ້ນະທ່ານຜູ້ຊົມ. ບ່າວສົມບູນກໍບໍ່ຮູ້ພາສາຫວຽດ ຄັນວ່າຊິເຂົ້າໄປສຳພາດເຂົາເຈົ້າກໍດີ ແຕ່ວ່າເຂດນີ້ເຂົາເຈົ້າຮູ້ພາສາບລູທ່ານຜູ້ຊົມ ພາສາຊົນເຜົ່າຂອງຊົນເຜົ່າລາວ. ຄັນທຽບໃສ່ລາວກັບໄທກໍຊິແມ່ນພາສາອີສານກັບພາສາລາວນະທ່ານຜູ້ຊົມ ສາມາດຟັງ ຫຼືວ່າສື່ສານກັນໄດ້ນະເຂດນີ້. ສຳລັບຊົນນະບົດຫວຽດນີ້ມີດີເດ້ທ່ານຜູ້ຊົມ ມີດີໝ່ອງວ່າເຂົາເຈົ້າມັກຕິດທຸງເອ້ຍ້ອງນະ ໄປແຕ່ລະເຊກແຕ່ລະມຸມ ທຸກໆມຸມຂອງບ້ານນີ້ ເຂົາເຈົ້າຈະມີການຕິດທຸງ ທຸງຊາດ ທຸງພັກ ເພື່ອປະດັບປະດາຕາມເສັ້ນທາງນະ. ອັນນີ້ແມ່ນຈຸດພິເສດ ຫຼືວ່າຈຸດທີ່ແຕກຕ່າງໝູ່ຂອງຊົນນະບົດລາວກັບຊົນນະບົດຫວຽດນະ ແຕກຕ່າງກັນເລີຍເດ້ທ່ານຜູ້ຊົມເອີຍ. ບໍ່ວ່າຊິເປັນມຸມໃດມຸມໃດກໍຈະເຫັນນະ ທຸງຊາດທຸງພັກນີ້ຕິດລຽນນຳເສັ້ນທາງ ແລ້ວກໍເຮືອນຄົນກໍເຈົ້າກໍຕິດຄືກັນ ທຸງຊາດ ທ່ານຜູ້ຊົມເອີຍ. ໝູ່ບ້ານຊົນນະບົດຫວຽດນາມນີ້ ເຮືອນເຂົາເຈົ້າບໍ່ໄດ້ກະແຈກກະຈາຍຄືຊົນນະບົດລາວເຮົາເດ້ທ່ານຜູ້ຊົມເອີຍ. ຄຳວ່າຊົນນະບົດລາວນີ້ ເຮືອນຈະຫ່າງໆ ກະແຈກກະຈາຍ ເປັນບ້ານນ້ອຍໆ ລຽບຕາມພູນະ. ອັນນີ້ເປັນໝູ່ບ້ານທີ່ໃຫຍ່ພໍສົມຄວນບ້ານນີ້ ແລ້ວກະແອອັດອີກນະທ່ານຜູ້ຊົມເອີຍ. ເຫັນບໍ່ ເຮືອນນີ້ຕິດໆໆກັນໄດ໋. ອັນນີ້ແມ່ນເສັ້ນທາງຂຶ້ນຕະປອງເດີທ່ານຜູ້ຊົມ. ເສັ້ນທາງອອກແຕ່ບ້ານເຂົາເຈົ້ານະ ໄປອີກບ້ານໜຶ່ງນະ ເຫັນບໍ່? ເສັ້ນທາງກໍສະບາຍເດ້ທ່ານຜູ້ຊົມເອີຍ. ອອກຈາກບ້ານນີ້ໄປຫາບ້ານອື່ນພຸ້ນ ມັນມີອີກບ້ານຕົວໜຶ່ງຊົນນະບົດທາງໜ້າ ແຕ່ວ່າເສັ້ນທາງນີ້ກໍສະບາຍສຸດຍອດເລີຍ. ບ່າວສົມບູນສະອອນແຕ່ເສັ້ນທາງນີ້ທ່ານຜູ້ຊົມເອີຍ ທາງຍ່າງລຽບໃນບ້ານນີ້ນະ ສ່ວນຫຼາຍກໍຈະປູແບບສະບາຍໆເລີຍນະ ປູຄອນກຣີດຍ່າງ ຫຼືວ່າເປັນທາງລົດຈັກນ້ອຍໆນີ້ ເປັນທາງສະບາຍອີ່ຫຼີເດ້ທ່ານຜູ້ຊົມເອີຍ. ເຮືອນກະແອອັດ ບໍ່ຄືຊົນນະບົດລາວເຮົາເດີທ່ານຜູ້ຊົມ. ອັນນີ້ແມ່ນຊົນນະບົດຫວຽດນາມ ບ້ານແປະກັບຊາຍແດນລາວເດີທ່ານຜູ້ຊົມເອີຍ. ບ່າວສົມບູນຍ່າງເລາະບ້ານຊ່ວງນີ້ ຍ່າງເລາະຖ່າຍໃຫ້ທ່ານຜູ້ຊົມໄດ້ເບິ່ງວ່າ ບ້ານຂອງຊົນນະບົດຫວຽດມັນຊິເປັນແນວໃດນະທ່ານຜູ້ຊົມ. ສັງເກດໄປນຳກັນເດີ ເບິ່ງວິວເດີທ່ານຜູ້ຊົມເດີ. ຕອນນີ້ກະຍ່າງຈະວ່າຮອບຈົນເບິດບ້ານແລ້ວເດ້ທ່ານຜູ້ຊົມເອີຍ ທຸກໆຊອກ ທຸກໆມຸມ ທຸກໆຊອຍ ບ່າວສົມບູນຍ່າງໄປຮອບເບິດແລ້ວ ມີແຕ່ຊິເດີນທາງກັບແລ້ວທ່ານຜູ້ຊົມເອີຍ. ຈັກໜ້ອຍແລ້ວຮອດທາງບ່າວສົມບູນເຂົ້າມາແລ້ວກໍຊິກັບເມືອຄືເກົ່າເດີທ່ານຜູ້ຊົມເດີ. ເອົາ ສຳລັບຄລິບນີ້ຝາກໄວ້ສ່ຳນີ້ເດີທ່ານຜູ້ຊົມ. ຢ່າລືມກົດໄລ້ ກົດແຊ ແລະ ກົດຕິດຕາມເພື່ອໃຫ້ກຳລັງໃຈບ່າວສົມບູນຕື່ມ. ຄລິບໜ້າບ່າວສົມບູນຈະຫາຖ່າຍວິຖີຊົນນະບົດຫວຽດນາມໃຫ້ເບິ່ງອີກ. ຂໍຂອບໃຈທ່ານຜູ້ຊົມທີ່ຮັບຊົມຄລິບ.